ມື້ນີ້ຈະພາທຸກຄົນມາຕາມລ່າຫາລາບູບູ ຢູ່ທີ່ຮ້ານທີໂບອາດເນາະ ຢູ່ສະພານເລີຍ. ກໍຄືຕ້ອງມາລຸ້ນກັນເນາະວ່າເຮົາຈະແຕ້ມອອກມາແລ້ວມັນຈະເປັນລາບູບູ ຫຼືຈະເປັນລາບູບີ. ໂຕນີ້ເນາະ ມາໃນທີມຂອງຄວາມແບບວ່າສົດໃສ ຈະເຮັດເປັນສີພາສເທວ ໜ້າຮັກ ໜ້າຮັກ. ໃຜທີ່ຢາກຮູ້ວ່າຕ້ອງເຮັດແບບໃດ ເບິ່ງຄລິບນີ້ໄດ້ເລີຍ ດຽວຈະມາແນະນຳເນາະ. ອັນນີ້ຄືວິທີທີ່ວ່າເຮັດອອກມາແລ້ວກໍຄືງາມຢູ່ໃດ໋ທຸກຄົນ. ດຽວມາລອງເບິ່ງ. ກ່ອນອື່ນເນາະ ເຮົາຕ້ອງເລືອກສີລາບູບູເຮົາກ່ອນ. ມື້ນີ້ສຳລັບຫູເນາະ ເຮົາຈະໄລ່ສີເພື່ອຄວາມໜ້າຮັກຂຶ້ນເນາະ ໂດຍການໃຊ້ສີອ່ອນກວ່າເນາະ ຫຼືສີຂາວ ໃນການແປະໄປເບົາໆ ແລ້ວກະເກ່ຍສີມັນລົງມາ. ຄັນຮູ້ສຶກວ່າສີມັນຍັງເຂັ້ມ ກະເອົາແປງໄປລ້າງ ຫຼືວ່າໄປເຊັດກ່ອນເນາະ ແລ້ວຈຶ່ງມາເກ່ຍຕໍ່. ນີ້ ເຮົາຕ້ອງເຮັດທັງທາງໜ້າ ແລ້ວກະທາງຫຼັງເລີຍເດີ ເພື່ອຄວາມຟຸ້ງຟິ້ງ. ບ່ອນໃດທີ່ຍັງບໍ່ໄດ້ເນາະ ເຮົາຈະຕ້ອງເກັບລາຍລະອຽດໃຫ້ມັນຄົບເນາະ. ນີ້ ໄລ່ສີຄ່ອຍໆແບບນີ້ເລີຍ. ສຳລັບຫູເນາະ ຈະໃຊ້ເປັນສີຂາວລົງເລີຍ. ໂຕນີ້ແມ່ນສາມາດແຕ້ມຕາມຈິນຕະນາການໄດ້ເລີຍເດີ. ແຕ່ວ່າຄັນຈະເຮັດເປັນສີພາສເທວ ຫຼືວ່າສີສົດໃສເນາະ ຕ້ອງເນັ້ນສີອ່ອນໆ. ຄັນສີໃດບໍ່ອ່ອນເນາະ ເຮົາສາມາດເອົາສີຂາວໄປປະສົມເນາະ ເພື່ອໃຫ້ມັນແຈ້ງຂຶ້ນມາໄດ້ ຫຼືວ່າສີອ່ອນລົງ. ມາເຖິງຂັ້ນຕອນທີ່ແບບຍາກພໍສົມຄວນເລີຍ ກໍຄືການແຕ້ມແຂ້ວ. ສຳລັບການແຕ້ມແຂ້ວເນາະ ເຮົາຕ້ອງຄ່ອຍໆເນາະ ໃຈເຢັນໆ ເພາະວ່າມັນນ້ອຍແຮງ. ແລະເຮົາຈະມາແຕ່ງໜ້າໃຫ້ລາບູບູຂອງເຮົາເນາະ. ໂຕນີ້ແມ່ນຕາມໃຈເຮົາເລີຍເດີວ່າຢາກໃຊ້ສີຫຍັງ ອາດຈະເປັນສີສົ້ມ ຫຼືວ່າສີບົວກໍໄດ້. ວິທີການຄືຈິ້ມສີທີ່ເຮົາຢາກໄດ້ເນາະ ມາທາໃສ່ເລີຍ. ຫຼັງຈາກນັ້ນໃຫ້ໄປລ້າງແປງເນາະ ຫຼືເຊັດໃຫ້ມັນເປັນແບບໝາດໆ ແລ້ວຫຼັງຈາກນັ້ນກໍຈະເອົາແປງມາຄ່ອຍໆເກ່ຍສີອອກແບບນີ້ເນາະ. ຂັ້ນຕອນນີ້ຫ້າມມີສີຢູ່ໃນແປງຫຼາຍເກີນໄປເດີ ເພາະວ່າຄັນມັນຫຼາຍເກີນເນາະ ໜ້າລາບູບູຈະກາຍເປັນສີແດງໝົດເລີຍ. ສຳລັບຊຸດເນາະ ເຮົາຈະເລືອກເປັນສີບົວ ເພື່ອຄວາມສົດໃສແບບເຕັມທີ່. ແຕ່ຄັນທຸກຄົນຢາກໃຊ້ເປັນສີອື່ນກໍໄດ້ຄືກັນເດີ ເພາະວ່າທາງຮ້ານມີຄົບທຸກສີເລີຍ. ແລະມາເຖິງຂັ້ນຕອນປາບສຽນເນາະ ທີ່ທຸກຄົນພາດກັນຫຼາຍແຮງ. ໂຕນີ້ຕ້ອງຄ່ອຍໆແຕ້ມເລີຍ. ແຕ້ມມາຮອດຕອນນີ້ກໍຄືຫວານໜ້າຮັກສຸດໆແລ້ວ ແຕ່ວ່າເຮົາບໍ່ພໍ. ເຮົາຈະມາເສີມຄວາມຟຸ້ງຟິ້ງດ້ວຍການແຕ້ມແສງສະທ້ອນ ຫຼືວ່າກລິດເຕີຂອງເຮົາແບບນີ້. ເຮົາຈະເຕີມຈົນກວ່າເຮົາຈະພໍໃຈເລີຍເດີ. ໂຕນີ້ແມ່ນໃຊ້ສີຂາວເດີທຸກຄົນ. ຫຼັງຈາກທີ່ຈິ້ມສີຂາວໃສ່ຫຼາຍໆແລ້ວ ຮູ້ສຶກວ່າມັນເຂົ້າກັບເທດສະການທີ່ກຳລັງຈະມາຮອດເລີຍ. ໃຜຢາກມາແຕ້ມເປັນຂອງຂວັນໃຫ້ໝູ່ວັນຄຣິສມາດກໍໄດ້ ຫຼືຈະພາຄອບຄົວມາລະບາຍສີເຮັດກິດຈະກຳຢູ່ນີ້ກໍໄດ້ເດີ. ສຳເລັດແລ້ວເນາະທຸກຄົນ ເວລາຖືກແສງແຮ່ງງາມເລີຍ. ສຳລັບຮ້ານແມ່ນຕັ້ງຢູ່ສະພານເຊື່ອມຊັ້ນ 2 ຂອງໄອເຕັກເດີ.